ແຕ່ວ່າຄົນໃນທ້ອງນີ້ຊິເພີ່ມອີກແລ້ວນີ້ເນາະ. ໂດຍ. ອ້າວ ບ່າວພັດນີ້ເພີ່ມອີກແລ້ວນີ້ພີ່ນ້ອງເອີຍ. ກໍບໍ່ຮູ້ວ່າເຮັດຈັ່ງໃດ ມັນບໍ່ໄຫວບໍ່ສຽງເອີຍ. ເຄີຍໄດ້ຍິນວ່າຢາກມັກຜູ້ຊາຍໃຊ່ບໍ່? ແມ່ນ ລົມກັນຢູ່ ລົມກັນຢູ່ຕອນນີ້. ລົມກັບໃຜນະ? ກັບຄົນຢູ່ກຳປູເຈຍ. ເຂົາຊອບເຮົາຫັ້ນນະ ເຂົາບອກວ່າ ຖ້າໄປຢູ່ກັບເຂົານະ ເຂົາຊິລ້ຽງຊິເບິ່ງ ເຂົາວ່າຊິໂອນເງິນມາໃຫ້ໄປໄທປະມານ 15,000 ໃຫ້ເຮັດບັດ ແຕ່ທາງເຮົານະຍັງບໍ່ພ້ອມ. ມາຖາມທາງນີ້ກ່ອນ ເປັນຈັ່ງໃດຄັນຄິດແນວນີ້ນະ? ເອົ້າ ຄິດແນວນີ້ກໍແລ້ວແຕ່ເພິ່ນ ເພິ່ນຕັດສິນໃຈເອງ. ເອົ້າ ບໍ່ຢາກໃຫ້ລາວອັນນັ້ນບໍ່? ເຮົາກໍແບບ ເຮົາກໍບໍ່ຢາກວຸ່ນຢາກວາຍກັບຊີວິດຂອງເພິ່ນຫັ້ນນະ. ໂອ້ ສະພາບລົດພີ່ນ້ອງເນາະ ດີແຕ່ວ່ານ້ຳບໍ່ຖືກ ເຂົາເຈົ້າສາດ ສາດພໍເພີນໆໄປຊັ້ນນະ ພໍແຮງເນາະ ເຄື່ອງຂອງຢູ່ໃນນີ້. ເອົາເນາະ ຖືວ່າມື້ນີ້ຊ່ວງບ່າຍ 3 ໂມງເນາະ 3494 ນີ້ມາເຢືອນຢູ່ບ້ານຈັດສັນໂພນສິມອີກລອບໜຶ່ງເນາະ ພີ່ນ້ອງເນາະ. ມື້ນັ້ນກໍມາຫາທາງສາວຝົນ ຖືວ່າກ່ອນປີໃໝ່ເນາະ ມື້ນີ້ກໍຖືວ່າປີໃໝ່ອີກຄືກັນເນາະ ເປັນຄອບຄົວຂອງທາງບ່າວພັດມື້ນີ້ພີ່ນ້ອງເນາະ. ມື້ນີ້ກໍມີ ໂອ້ ມີລາງວັນນຳ ແລ້ວກໍມີເຂົ້າສານອາຫານແຫ້ງ ໂອ້ ຖືວ່າຈັດໜັກຈັດເຕັມຢູ່ເນາະ ໃນລອບປີໃໝ່ລາວເຮົາເນາະ ພີ່ນ້ອງເນາະ. ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພົບເຈີກັນອີກຄືເກົ່າຄືເດີມເນາະ. ຊ່ວງແລງໆພຸ້ນແຫຼະພີ່ນ້ອງເອີຍເນາະ ຈັ່ງຊິເຂົ້າເມືອບ້ານ ແລ້ວກະຊຸມນຸມກັບທີມງານເນາະ ວຽກງານເຮົາຄືເກົ່າຫັ້ນແຫຼະ. ແລ້ວກະນີ້ແຫຼະເນາະ ພໍດີມີທາງແມ່ໃຈດີຢູ່ທາງຕ່າງປະເທດເນາະ ທາງແມ່ໃຈດີເພິ່ນນີ້ ເພິ່ນກໍຊ່ອຍຫຼາຍເຄສເນາະ ພີ່ນ້ອງເນາະ ແຕ່ວ່າເພິ່ນໄດ້ຮັບໄດ້ຊົມໃນທາງອີຫຼ້າຕຸ້ຍນີ້ແຫຼະ ມື້ນັ້ນເນາະ ລາວມາຖ່າຍບ່າວພັດເນາະ ວ່າເຂົ້ານ້ຳບໍ່ພໍຢູ່ພໍກິນ ແລ້ວກໍທາງແມ່ເພິ່ນກໍໄດ້ມອງເຫັນທາງລູກໆຫັ້ນແຫຼະພີ່ນ້ອງເນາະ ບໍ່ຮູ້ວ່າກິນເຂົ້ານ້ຳຊ້ຳປາອີ່ມຫຼືບໍ່. ມື້ນີ້ກໍໄດ້ ທາງແມ່ເພິ່ນໄດ້ໃຫ້ບ່າວຊຽງຊື້ມາໃຫ້ເນາະ. ດຽວຂໍອະນຸຍາດຟັງລາຍຊື່ເພິ່ນກ່ອນ. ຊື້ກ້ອງຈັນສີມາເດີ. ໂອເຄເນາະ ເອົາສັ້ນໆ ທາງແມ່ກ້ອງເນາະ ພີ່ນ້ອງເນາະ ແມ່ກ້ອງຈັນສີມາ ພ້ອມຄອບຄົວຢູ່ທາງຕ່າງປະເທດເນາະ. ມື້ນີ້ເພິ່ນກະໃຫ້ທາງບ່າວຊຽງນີ້ມາເປັນສະພານບຸນເນາະ ມາຢ້ຽມມາຢາມ. ເອົາ ດຽວຈັ່ງມາເອົາເຄື່ອງຂອງໄປຫາທາງບ່າວພັດກ່ອນເນາະ. ປ້າ ຮ້ອນແດດແທ້ນີ້ເນາະ ຫານ້ຳມາສາດເບ້ ໃຊ້ນ້ຳນະ. ເອົາ ສະບາຍດີ ສະບາຍດີປີໃໝ່ເນາະ ພ້ອມຄອບຄົວ. ມີແຕ່ຫຼອກຄູນອັນນີ້ເນາະ. ໂດຍ. ໂດຍ ອ່ະ ຫຍັບມາພີ້ກໍໄດ້ ບ່າວພັດ ມາໃກ້ໆພີ້ກໍໄດ້. ໂອ້ ເນາະ ເປັນຈັ່ງໃດເນາະ? ນັ່ງບໍ່ໄດ້ ສົ້ງແຕກດູກ. ຮະ ໂອ້ຍ ບໍ່ນັ່ງໄດ້ຊະເນາະ. ອ່ະ ມັນຮ້ອນເດ້ມື້ນີ້ເນາະ. ແມ່ນ. ມື້ວານນີ້ຍັງວ່າທຳມະດາພີ່ນ້ອງເອີຍ. ອ່ະ ເບິ່ງກ້ອງເຮົາຂຶ້ນພຸ້ນກໍໄດ້ ຍັງວ່າຮ້ອນແດດ ມານັ່ງພີ້ກໍໄດ້ເນາະ ເອົາຜ້າຫົ່ມກ່ອນ. ມືກ້ອງຕາກແດດບໍ່ເປັນຫຍັງ. ໂອ້ ເປັນຈັ່ງໃດທາງໃດ? ເອົາ ອອກມາພີ້ກ່ອນກໍໄດ້. ເອົາ ສະບາຍດີປີໃໝ່ເນາະ. ໂດຍ. ມີຫຍັງກັບລົມຈະແມ່ນທ້ອງອີກບໍ່ຈັກບໍ່? ແມ່ນ. ອ້າວ ອີກແລ້ວນີ້ພີ່ນ້ອງເອີຍ. ໄປມາແຕ່ ເພິ່ງມາແຕ່ບ້ານສົ່ງເຄສໜຶ່ງກີ້ນີ້ກະ ລູກສາມ ຄົນທີສີ່ໃກ້ຊິອອກ. 4 ເດືອນ. 4 ເດືອນແລ້ວ. ແມ່ນ. 4 ເດືອນ 5 ເດືອນລະ. ໄຄຢູ່ ອັນຜູ້ນັ້ນເພິ່ນຍັງວ່າໃຫຍ່ນັ້ນເນາະ. ໂດຍ. 2 ປີວ່າຊັ້ນ ຫາກໍໄດ້ສອງ 2 ປີແລ້ວຜູ້ ໂດຍ ຜູ້ໜຶ່ງລະເນາະ. ແມ່ນ. ໂດຍ ໂດຍ ໄປໃສເບິດຊະທັງລູກໆ? ໄປຫຼິ້ນ ເພາະວ່າໂຮງຮຽນເພິ່ນພັກເດ້ ໄປຫຼິ້ນນຳໝູ່. ລົງມາແຕ່ບ້ານກໍໄດ້ໄຂ້ຊ້ຳ ບໍ່ສະບາຍ. ຊ່ວງໜຶ່ງອັນຄືວ່າທາງສາວເມກກໍເມືອບ້ານບໍ່? ມາຢ້ຽມຢາມບ້ານຊັ້ນບໍ່? ແມ່ນ. ບ້ານ. ຄືວ່າຍິນພີ່ນ້ອງເພິ່ນຄອມເມັນມາວ່າທາງສາວເມກກັບບ່າວພັດນີ້ເລີກລາພາຈາກກັນແລ້ວວ່າຊັ້ນ. ເອົ້າ. ແມ່ນ. ບໍ່ແມ່ນ. ເພິ່ນແບບ ເວົ້າອັນນີ້ກະເພິ່ນ ຢາກໄປຫັ້ນນະ ມັນວຸ່ນມັນວາຍ ຄິດໃນໃຈ ເຮົາຢາກໄປກ່ອນ. ຄືເມື່ອຊ່ວງທີ່ວ່າເມືອບາງຫັ້ນຫັ້ນບໍ່? ແມ່ນ. ຢູ່ນຳກັນກໍມັນຜິດກັນ ມັນບໍ່ຖືກກັນຫັ້ນນະ ແຕ່ເຮົາຂໍໄປກ່ອນບັດນີ້. ກະເມື່ອສະຫງົບຈິດສະຫງົບໃຈກໍຈັ່ງມາເນາະ. ໂດຍ. ມັນກະເນາະ ເວົ້າເລື່ອງໃນຄອບໃນຄົວກະ ເຮົາກໍຕ້ອງເຂົ້າໃຈກັນຫັ້ນແຫຼະເນາະ ທຸກສິ່ງທຸກຢ່າງກະ ມັນຈັ່ງໄປມາຫາສູ່ຢູ່ນຳກັນໄດ້. ແຕ່ວ່າຖ້າເຮົາແຍກຢູ່ໄປແລ້ວກໍຂໍແຍກເມືອກ່ອນເນາະ ທຳໃຈກ່ອນ ແລ້ວຈັ່ງເຂົ້າມາໃໝ່. ແມ່ນ. ກໍຖືວ່າກໍເປັນຜົນດີຄືກັນເນາະ. ໃຄກວ່າເຮົາເລີກລາພາຈາກກັນຢູ່ພີ່ນ້ອງເນາະ. ແຕ່ວ່າຄົນໃນທ້ອງນີ້ຊິເພີ່ມອີກແລ້ວນີ້ເນາະ. ໂດຍ. ອ້າວ ບໍ່ພັດນີ້ເພີ່ມອີກແລ້ວນີ້ພີ່ນ້ອງເອີຍ. ກໍບໍ່ຮູ້ວ່າເຮັດຈັ່ງໃດ ມັນບໍ່ໄຫວບໍ່ສຽງເອີຍ. ບໍ່ໄຫວນຳຄວາມນຸ່ມນຳລ້ຽງ. ເງິນຄຳຊື້ຢູ່ຊື້ນົມນີ້ແຫຼະ ມັນ ລ້ຽງເນາະ ເວົ້າຕາມຕົງ ບັດລ້ຽງຜູ້ນີ້ຫາກະລ້ຽງນ້ອງບອມ ບັດມາໄດ້ນ້ອງບີມ ນ້ອງບີມບັດມານ້ອງແຟ ບັດມາອີກແລ້ວ ຜູ້ນີ້ອີກນີ້ເນາະ. ແມ່ນ. ມັນບໍ່ໄດ້ກິນຢາກິນຫຍັງບໍ່ຊະ? ຢາຄຸມຢາຫຍັງບໍ່ໄດ້ມີບໍ່? ກິນແລ້ວແບບເຮົາປະຫັ້ນນະ. ແບບຄັນຊິເວົ້າກໍກິນແບບຂີ້ຄ້ານໄດ້ເນາະ. ແມ່ນ. ແມ່ນ. ຂີ້ຄ້ານ. ຢາຄຸມກຳເນີດນີ້ຕ້ອງກິນແບບ ເພິ່ນເວົ້າວ່າມັນມີແຜງເດ້ເນາະ. ແມ່ນ. ເຮົາກິນ ກິນແລ້ວກິນຕໍ່ເນື່ອງເລີຍ ແບບ ກິນຕໍ່ເນື່ອງ ມັນໝົດແລ້ວ ເຮົາເປັນ ເວົ້າຂໍໂທດນຳເນາະ FC ທຸກຜູ້ທຸກຄົນ ແບບເຮົາເປັນເລືອດວິດແລ້ວ ເຮົາກໍກິນເລີຍໆ ກິນຕໍ່ເລີຍໆ. ເພິ່ນພັດບໍ່ໄດ້ກິນວ່າຊ່ວງໜຶ່ງ ບັດປະຊ່ວງໜຶ່ງເນາະ. ແມ່ນ. ຄືວ່າກິນຢູ່ ແຕ່ວ່າບັດເຮົາບໍ່ກິນບໍ່ຕໍ່ເນື່ອງມັນກໍຕິດເນາະ. ແມ່ນ. ອໍ ນີ້ ແມ່ນ ອັນນີ້ກໍສຳຄັນພີ່ນ້ອງເອີຍເນາະ. ໂດຍ. ເອົາ ເຮັດຈັ່ງໃດຊະເນາະ ເພິ່ນເກີດນຳແລ້ວ ມີແຕ່ວ່າຕັ້ງໜ້າຕັ້ງຕາສູ້ ສູ້ສ່ຳນີ້ຍັງບໍ່ພໍ ຕ້ອງສູ້ເພີ່ມອີກແລ້ວບາດນີ້. ທໍ້ນີ້ບໍ່ໄດ້ໃດ໋. ຊິບໍ່ໄຫວແລ້ວ. ຄັນທໍ້ນີ້ແມ່ນຈົບແລ້ວໃດ໋ ຕ້ອງສູ້ຢ່າງດຽວໃດ໋. ສູ້ໄປອີກຂັ້ນໜຶ່ງບາດນີ້. ແຕ່ວ່າມັນກະຄືເວົ້າໃນເຮົາມອງກະດີຕົງທີ່ວ່າທີ່ຊົນທີ່ເຊົາເນາະ. ແມ່ນ. ເພິ່ນມາກະມີ ບໍ່ຕ້ອງຍ້າຍພຸ້ນຍ້າຍພີ້ຄືເມື່ອກ່ອນຫັ້ນ. ແມ່ນ ບ່າວສຽງ. ຫຼາຍຄົນ 10 ຄົນ 20 ຄົນ ຢູ່ນີ້ແຫຼະ ຊິເປັນຫຍັງເນາະ. ຂໍແຕ່ວ່າບໍ່ໄດ້ໂຍກຍ້າຍໄປ. ຊຸມກັນຢູ່ນີ້ແຫຼະ ສາມ ບັດເພິ່ນໃຫຍ່ເພິ່ນຫຍັງກໍຈັ່ງຫາປຸກສ້າງຫາໃໝ່. ກໍນັ້ນແຫຼະພີ່ນ້ອງເນາະ. ເອົາ ສະເນາະ ມື້ນີ້ພຸ້ນລະຢູ່ທ້າຍລົດເນາະ. ພໍດີທາງແມ່ໃຈດີເພິ່ນໄດ້ຮັບໄດ້ຊົມໃນຊ່ອງຂອງທາງເອື້ອຍຫຼ້ານີ້ແຫຼະ ກໍເລີຍນຳທາງບໍ່ຊຽງນີ້ຊື້ແນວຢູ່ແນວກິນ ກໍມີຫຼາຍຢ່າງຢູ່ເນາະ. ດຽວມາເບິ່ງນຳກັນຢູ່ນີ້ແຫຼະ. ໂອ້ຍ ແຕ່ວ່າຫຼັກໆເລີຍກໍເປັນເຂົ້າສານເນາະ. ເຂົ້າສານນີ້ 100 ກິໂລພຸ້ນໃດ໋ພີ່ນ້ອງເອີຍ 100 ກິໂລ ຊິວ່າເຫິງເຕີບນີ້ດອກບາດນີ້ເນາະ. ເຮົາມີແຕ່ວ່າຫາກັບເຂົ້ານີ້ເຮົາມີແລ້ວເນາະ. ໂດຍ ວ່າຊັ້ນ ງ່າຍດອກ ປູກຂອງປູກຂອງຝັງ ໝາກພິກໝາກພາຍລະ ຕຳຈ້ຳແຈ່ວໄປເນາະ. ເຮົາມີເຂົ້າແລ້ວກໍສະບາຍຢູ່ດອກ. ໂດຍ. ໂດຍໆ ອ່ານລືມໄປແລ້ວ ດຽວຈັກໜ້ອຍຈັ່ງໄປເອົາ. ຄືໄດ້ຍິນວ່າຢາກມັກຜູ້ຊາຍໃຊ່ບໍ່? ແມ່ນ ລົມກັນຢູ່ ລົມກັນຢູ່ຕອນນີ້. ລົມກັບໃຜນະ? ກັບຄົນຢູ່ກຳປູຊາ. ອ້າວ ທາງນີ້ເດ້ຊະ? ອັນ ແບບເວົ້າຕາມຕົງວ່າສຽງ ແບບມັນລົມມັນເຂົ້າໃຈກັນຫັ້ນນະ ແບບສ່ວນຫຼາຍເຂົາເປັນເກ ເຂົາຊອບເຮົາຫັ້ນນະ ເຂົາບອກວ່າ ຖ້າໄປຢູ່ກັບເຂົາຫັ້ນນະ ເຂົາຊິລ້ຽງຊິເບິ່ງ ເຂົາວ່າຊິໂອນເງິນມາໃຫ້ໄປໄທປະມານ 15,000 ໃຫ້ເຮັດບັດ ແຕ່ທາງເຮົານະຍັງບໍ່ພ້ອມ. ແລ້ວມາຄິດເຫັນລູກແດ່. ເອົາອີກແລ້ວ ເນາະ ວ່າໃຜຊິເບິ່ງລູກ. ໂອ້ຍ ເຂົາບອກວ່າຖ້າມາຢູ່ນຳເຂົາ ໄປເປັນຜົວເຂົານະ ເຂົາຊິເບິ່ງຊິແຍງ. ເຂົາເປັນເກ ແຕ່ອາຍຸເຂົານະ 27 ປີ ແຕ່ກະຄຸຍກັນຢູ່ຕອນນີ້ກະ. ແມ່ນ. ເພາະວ່ານັ້ນເຈົ້າໄດ້ເວົ້າໃນຊ່ອງທາງອີ່ຫຼ້າເດ້ເນາະ. ແມ່ນ ແຕ່ກະ ແຕ່ວ່າຊິເລືອກທາງນີ້ດີລໍບໍ່ ຫຼືວ່າແບບໃດນີ້ນະ? ແຕ່ກະ ອັນນີ້ກະຍັງບໍ່ຕັດສິນໃຈວ່າຊັ້ນ ແຕ່ວ່າຂໍຟັງເບິ່ງກ່ອນວ່າ ລົມກັນໄປກ່ອນ ຕະຫຼົກຄືຊິວ່າໄດ້ ລົມກັນໄປກ່ອນເນາະ ຖ້າ ພວກຊ່ວງຫວ່າງກາງນະເນາະ ຕອນສາວເມກໄປຫັ້ນເດ ເຮົາກະແບບໄປຫາເງິນຫາຄຳນະ ມັນຍາກຫັ້ນນະ ແບບນ້ອງແພຢູ່ນຳເຮົາເນາະ ໄປບໍ່ໄດ້ ແລ້ວກໍເລີຍແບບມີເພື່ອນທັກເຂົ້າມາຫາ ເພິ່ນກໍຊ່ອຍແບບໂອນເງິນໃຫ້ເທື່ອ 4,000 5,000 ເທື່ອ 3,000 ແບບມາຊື້ນົມລູກຫັ້ນນະ ແບບເພິ່ນຊ່ອຍດູແລທຸກຢ່າງ ແລະເຮົາກໍຊິປະຕິເສດເພິ່ນກໍປະຕິເສດບໍ່ໄດ້ ເຮົາກໍເລີຍຄຸຍໄປລົມໄປ. ແມ່ນ ແຕ່ວ່າຕອນທີ່ເພິ່ນຊິໂອນເງິນມາໃຫ້ນີ້ ເພິ່ນກໍບອກ ມື້ຄືນນີ້ເພິ່ນກໍບອກ ຖ້າພ້ອມມື້ໃດໃຫ້ບອກເພິ່ນ. ແຕ່ເຮົາກະຍັງບໍ່ເຄີຍເຫັນໜ້າເຫັນຕາກັນ ແຕ່ເຮົາກະຍັງບໍ່ຢາກເຊື່ອໃຈປານໃດ. ໂອ້ຍ ແມ່ນ ເພາະເພິ່ນຢູ່ກຳປູຊາ. ອໍ ຢູ່ຂະເໝນບໍ່? ແມ່ນ ເພິ່ນຢູ່ຂະເໝນ. ແຕ່ວ່າເພິ່ນເປັນຄົນໄທນີ້ບໍ່? ເພິ່ນເປັນຄົນຂະເໝນ ແຕ່ເພິ່ນມາທຳງານຢູ່ໄທ. ອໍ ທີ່ວ່າຄຸຍກັນກັບອັນທີ່ວ່າເກນີ້ເປັນຄົນຂະເໝນເນາະ. ແມ່ນ. ໂອ້ ເພິ່ນມາທຳງານຢູ່ໄທ ແຕ່ວ່າມາເຮັດວຽກຢູ່ໄທ ແຕ່ເພິ່ນອອກສະໄຕແບບຜູ້ຍິງ ເພິ່ນຊິມັກໃສ່ຜ້າຖົງໃສ່ຫຍັງ. ເວົ້ານັ້ນ ແມ່ນ ປະເທດເພິ່ນມັກໃສ່ຜ້າຖົງຢູ່ແລ້ວເນາະ ຜ້າຖົງກ່ຽວກັບໝາກຫຍັງ. ແຕ່ວ່າກໍຄຸຍກັນຢູ່ຕອນນີ້ກໍໄດ້. ອ້າວ ບາດນີ້ພີ່ນ້ອງເອີຍ ອັນນີ້ກໍເວົ້າຄວາມຈິງ. ບໍ່ ມາຖາມທາງນີ້ກ່ອນ ເປັນຈັ່ງໃດຄັນຄິດແນວນີ້ນະ? ເອົ້າ ຄິດແນວນີ້ກໍແລ້ວແຕ່ເພິ່ນ ເພິ່ນຕັດສິນໃຈເອງ. ເອົ້າ ບໍ່ຢາກໃຫ້ລາວອັນນັ້ນບໍ່? ເຮົາກໍແບບ ເຮົາກໍບໍ່ຢາກວຸ່ນຢາກວາຍກັບຊີວິດຂອງເພິ່ນຫັ້ນນະ. ຕໍ່ຄົນຕໍ່ເລືອກເສັ້ນທາງດີກວ່າ. ເອີຍ ເນາະ ພີ່ນ້ອງເອີຍ ເວົ້າກໍມີແຕ່ວ່າຊິໄຫ້ຢ່າງດຽວ ນີ້ກໍຕາຍແລ້ວນີ້ເນາະ. ເລືອກໄດ້ ເລືອກໄດ້ພີ່ນ້ອງ ທຸກຄົນເຮົາສາມາດເລືອກໄດ້ ແຕ່ວ່າເລືອກໃນທາງທີ່ຖືກຕ້ອງ. ແມ່ນ. ຢ່າໄປເລືອກໃນທາງທີ່ຜິດ. ແມ່ນ. ຄືເສັ້ນທາງທີ່ບ່າວພັດຈະເລືອກໃນຕອນນີ້ກໍບໍ່ໄດ້ຫ້າມ ແຕ່ວ່າຕ້ອງໄຕ່ຕອງເບິ່ງຈັບດີເດີ ໄຕ່ຕອງເບິ່ງຈັບດີ. ໃຫ້ເຂົາໄປຂ້າເອົາ. ເພາະວ່າໜຶ່ງມາສັງຄົມ ສັງຄົມນີ້ມັນຟ້ອງກັນໄດ້ ມັນຟ້ອງກັນໄດ້ ແລ້ວກະມັນເວົ້າແລ້ວໂຊຊຽວເນາະ. ໂຊຊຽວພີ່ນ້ອງເອີຍ. ອີກຢ່າງກະລູກເຕົ້າກໍໄດ້ນຳກັນຫຼາຍຄົນແລ້ວ. ແມ່ນ. ກໍຄືສາມີຕອນນີ້ກໍຖືພາຄາທ້ອງ. ແຕ່ວ່າເລືອກໃນທາງທີ່ແບບນີ້ກະ ຖ້າຈະເລືອກເພື່ອແບບ ເພື່ອຄວາມສະດວກສະບາຍ ກໍອີກຢ່າງໜຶ່ງເນາະ. ແມ່ນ. ແຕ່ວ່າຖ້າເຮົາມາຄິດກະ ສຳລັບຜູ້ຊາຍນີ້ກໍບໍ່ຄັກປານໃດເນາະ ນີ້ຕອບຕົງໆເລີຍ ບໍ່ຄັກປານໃດເນາະ. ແຕ່ກີ້ເຮົາກະ ຢາກໃຫ້ຍຶດໝັ້ນໃນຄອບຄົວດີກວ່າ. ຄິດເນາະ ຄິດວ່າເຮົາກັບສາວເມກນີ້ຊິຂາດກັນເລີຍແລ້ວ ແບບບໍ່ມີເຍື່ອໃຍຕໍ່ກັນ ແບບວ່າໄປແລ້ວຫວິດຫວ່າງກັນເລີຍຫັ້ນນະ. ທາງເຮົາກໍເລີຍຕັດສິນໃຈແບບບໍ່ຢາກຄົບກັບຜູ້ຍິງ ກໍເລີຍແບບວ່າ ຈັ່ງໃດກໍຢ່າແຫຼະ ຕັດສິນໃຈຄົບກັບຜູ້ຊາຍເນາະ. ເພາະຕອນສາວເມກໄປ ເພິ່ນກໍບໍ່ຮູ້ວ່າເພິ່ນຖືພາເນາະ. ເມື່ອເພິ່ນຮູ້ເພິ່ນຖືພາແລ້ວ ເພິ່ນກໍກັບຄືນມາ ທາງເຮົາກໍເພາະວ່າໄດ້ຄົບກັບເຂົາແລ້ວ. ຄົບຄຸຍຫາກັນແລ້ວເນາະ. ແມ່ນ ຄົບກັນແລ້ວ ລົມກັນແລ້ວ. ຊຸມມື້ນີ້ກໍຍັງຄຸຍຄົບຫາກັນຢູ່. ແມ່ນ ເພາະວ່າເພິ່ນກໍໄດ້ໂອນເງິນໂອນຄຳໃຫ້ເຮົາແລ້ວເນາະ ເຮົາກໍບໍ່ຢາກ ເພາະວ່າບ່າວພັດເປັນແບບນີ້ ລາວບໍ່ຮັບລູກ ລູກຢູ່ໃນທ້ອງເຮົາ ເຮົາກໍຊິໃຫ້ຜູ້ອື່ນ ເພາະວ່າເຮົາລ້ຽງບໍ່ໄຫວ. ບໍ່ແມ່ນວ່າເຮົາຄ້ຳເຮົາຂາຍນະ ເຮົາກໍແພງຢູ່ເລື່ອງລູກນະ ຫາກເຮັດໄດ້ ເຮົາບໍ່ມີປັນຍາ ບໍ່ມີປັນຍາຊິລ້ຽງ ໃນເມື່ອເພິ່ນກໍບໍ່ເລືອກເຮົາຫັ້ນນະ ເພິ່ນກໍເລືອກຄົນອື່ນ ກໍໃຫ້ເພິ່ນເລືອກໄປ ຕໍ່ຄົນຕໍ່ຢູ່ຄົນລະເສັ້ນທາງ. ເພາະວ່າເຮືອນຫຼັງນີ້ເພິ່ນຊິຍົກໃຫ້ລູກ ຂ້ອຍກໍຊິຢູ່ກັບລູກຂ້ອຍ. ພີ່ນ້ອງເອີຍເນາະ ບໍ່ຢາກຊິເວົ້າຊີວິດນີ້. ແມ່ນ ເພາະວ່າຜ່ານທຸກຜ່ານຫຍັງມາຫຼາຍແລ້ວຫັ້ນນະ ກໍມານີ້ຫາ ແລະຢາກໃຫ້ເພິ່ນນັ້ນກໍເລືອກທາງຂອງເພິ່ນ ວ່າຊັ້ນເສຍ ຕໍ່ຄົນຕໍ່ເລືອກເສັ້ນທາງ ດີກວ່າຊິມາຢູ່ນຳກັນແບບນີ້ ຢູ່ນຳກັນກໍບໍ່ຖືກກັນຫັ້ນນະ. ແລ້ວວ່າຜູ້ໜຶ່ງໄປຜູ້ໜຶ່ງຢູ່ ຍັງວ່າ ໃຄແດ່ ຄັນວ່າລາວຊິໄປ ກໍໃຫ້ລາວຕັດສິນໃຈວ່າ ຊິໄປ ກໍໃຫ້ລາວໄປ. ແລະເຮືອນຫຼັງນີ້ ຂ້ອຍນະຢາກມອບໃຫ້ລູກ ຄັນວ່າເປັນຊື່ຂ້ອຍນະ ຂ້ອຍບໍ່ຢາກໃຫ້ຄ້ຳໃຫ້ຂາຍ. ແມ່ນຫຍັງກໍຢາກໃຫ້ລູກ ເພາະວ່າລູກມັນຍັງມີອະນາຄົດຂ້າງໜ້າຫັ້ນນະ. ມັນເວົ້າເລື່ອງອັນໂຕນີ້ນີ້ມັນຂາຍບໍ່ໄດ້ດອກ. ແມ່ນ. ມີແຕ່ວ່າມອບໃຫ້ລູກເຕົ້າ ຄັນວ່າ ແມ່ນ ພໍ່ກັບແມ່ບໍ່ຢູ່ ກໍໃຫ້ລູກເຕົ້າຢູ່. ຄືເພິ່ນບໍ່ຢູ່ເນາະ ຄືເພິ່ນບໍ່ຢູ່ ເຮົາບັດບໍ່ມີຄວາມສາມາດລ້ຽງໄດ້. ເຮົາເປັນຄົນເລືອກທາງຍ່າງອອກເດ້. ແມ່ນ. ເພາະວ່າເຮືອນຫຼັງນີ້ມັນເປັນເຮືອນຫຼັງທີ່ໃ ໃຫ້ຄົນຢູ່. ແມ່ນ. ແຕ່ວ່າສຳລັບໃຜທີ່ຢາກເດີນທາງອອກ ກໍຄືຕ້ອງເດີນ ໄປ ຕ້ອງອອກໄປ ແລະ ບໍ່ຕ້ອງເອົາຫຍັງ. ແມ່ນ. ເພິ່ນຊິ ຄືເຮົານີ້ເນາະ ຄືເຮົານີ້ ເຮົາຕັດສິນໃຈວ່າ ເຮົາໄປນີ້ ເຮົາບໍ່ເອົາຫຍັງ ເຮົາຊິປະແມ່ນໃຫ້ລູກ ເຮົາກໍຄືປະແມ່ນໃຫ້ລູກຫັ້ນນະ. ເຮົາກໍເຄີຍບອກກັບເພິ່ນແລ້ວ ຄັນເຮົາໄປນີ້ ເຮົາບໍ່ເອົາຫຍັງ ເຮົາວ່າ. ອັນນີ້ເພິ່ນວ່າເພິ່ນມາຄືແນວນີ້ ເພິ່ນວ່າມີແຕ່ວ່າຢາກຂາຍ ອີ່ຫຍັງກໍຢາກຂາຍ ອີ່ຫຍັງກໍຢາກຂາຍ ຄິດວ່າບໍ່ຢາກໄດ້ໃຫ້ລູກບໍ່ຫັ້ນນະ. ແລ້ວຢາກລອງຖາມເພິ່ນເບິ່ງວ່າເພິ່ນຊິຂາຍອີ່ຫຼີບໍ່ຫັ້ນນະ. ມັນຂາຍບໍ່ໄດ້ດອກນີ້ນະ ເພາະວ່າໜຶ່ງມາ ຄືບໍ່ຊຽງບອກແຫຼະ ເຮືອນ ຫຼື ທີ່ດິນ ບໍ່ ແມ່ນ ສາມາດຂາຍໄດ້. ຫຼືວ່າຢາກເວົ້າໃສ່ໃຈເຮົາ ແບບບໍ່ຢາກໃຫ້ເຮົາຢູ່ຫັ້ນນະ. ເພາະວ່າເຮົາເປັນຄົນເລືອກເດີນທາງອອກ. ແມ່ນ. ເນາະ ເອົາງ່າຍໆຊະ ເຮົາບໍ່ຕ້ອງເອົາຢ່າງອື່ນມາ ກໍບໍ່ຕ້ອງເວົ້າອີກວ່າ ກູຊິຂາຍແນວນັ້ນແນວນີ້ ອີ່ຫຍັງກູກໍຊິຂາຍ ແລ້ວບໍ່ໃຫ້ເວົ້າ. 10 ຊິຂາຍ 20 ຊິຂາຍ ກໍເອົາແມ່ນໃນໃຈ ເພື່ອອະນາຄົດຂ້າງໜ້າຂອງລູກ ວ່າຊັ້ນເສຍ. ຢູ່ກັນໄປກໍຄືນັ້ນແຫຼະ ຜິດໆຖືກໆ ລາງເທື່ອມາກໍເຮົາກໍບໍ່ໄດ້ວ່າຫຍັງໃດ໋. ຢາກໄປກໍໄປ ຢາກມາກໍມາ ເຮົາກໍບໍ່ໄດ້ສົນໃຈ ຕໍ່ຄົນຕໍ່ຢູ່ຄົນລະເສັ້ນທາງແລ້ວເດ້. ອັນນີ້ເຮົາກໍລົງມາ ເຮົາກໍຄິດຮອດລູກເຮົາ ເຮົາກໍລົງມາ. ທຳອິດເຮົາວ່າຊິເມືອແລ້ວໄດ໋ມື້ນີ້ຫະ ຄັນບໍ່ຄາເຈົ້ານະ ເຮົາເມືອແລ້ວວ່າຊີ້. ເນາະ ເອົາຊະພີ່ນ້ອງເອີຍ ມີແຕ່ວ່າ ແມ່ນ. ບໍ່ເວົ້າຫຍັງຫຼາຍເນາະ ເພາະມັນກໍຍາວ. ມີແຕ່ວ່າເລື່ອງເສັ້ນທາງນີ້ ທາງບໍ່ພາດເລືອກນີ້ກໍບໍ່ຊຽງບໍ່ຫ້າມ ເສັ້ນດີຂອງເພິ່ນ. ແລ້ວແຕ່ຊິເຮັດເດີນີ້ນະເດີ. ແມ່ນ. ແຕ່ວ່າເລືອກໃນທາງທີ່ຖືກຫັ້ນແຫຼະ. ແມ່ນ. ຖ້າເປັນຫຍັງມາກໍຄືເຮົາຮູ້ແລ້ວ ຜົນກະທົບມັນ ເພາະວ່າເຮົາຊິໄປຂ້າງໜ້າແລ້ວ ບໍ່ໄດ້ຮູ້ເດ້ວ່າມັນຊິເປັນຫຍັງແມ່ນບໍ່ລະ? ແມ່ນ. ຄືເຮົາຮູ້ແຕ່ວັນເກີດ ແຕ່ວ່າມື້ຕາຍນີ້ເຮົາບໍ່ຮູ້ ຄືເພິ່ນເວົ້າຫັ້ນແຫຼະ. ເພາະສະນັ້ນ ຖ້າເລືອກທາງເສັ້ນຜິດກໍຄືເສັ້ນຮ້າຍຂາດປຸດ ຖ້າເລືອກຖືກກໍຖືວ່າເສັ້ນງາມ ມັນກໍຂຶ້ນຢູ່ກັບເຮົາເບິດຫັ້ນແຫຼະເນາະ. ແມ່ນ. ເອົາ ຈັ່ງໃດກໍຕາມແຕ່ເນາະ ໃຫ້ຮັກໃຫ້ແພງກັນ ສິ່ງຊິບໍ່ຢູ່ນຳກັນ ແຕ່ວ່າຢ່າຕີຢ່າຂ້າກັນເດ້. ໂດຍ. ຄິດວ່າໃນໃຈນີ້ ຄິດວ່າເລືອກຖືກ 100% ໂອ້ຍ ຈະໄປທາແກ້ມແດງອ່ອງຕອງລະບາດນີ້. ຈັ່ງໃດກະເລືອກຖືກແລ້ວ ບ່າວຊຽງເອີຍ. ນີ້ກະເຮົາກໍຄຸຍກັນໄປເບິ່ງ ຖ້າວ່າເຂົາແບບອັນນັ້ນແທ້ ເຮົາກະຕັດສິນໃຈໄດ້. ທາງເຮົາເລືອກຖືກ ໂອເຄ ເຮົາກະ ໄປຊະເນາະ ໄປເອົາເຄື່ອງຂອງກ່ອນ ໄປ ຢູ່ລົດພຸ້ນລະ ໄປ. ອັນທາງເມກນີ້ ອັນສາວເມກນີ້ຊິໄດ້ຢູ່ບໍ່? ບ່ອນລົດນັ້ນເນາະ ມາພັດມາເອົາເຂົ້າກໍໄດ້ ມາໃຫ້ທາງລູກໆຫັ້ນລະ ແລ້ວນີ້ເນາະ. ຜ້າປ່ຽນຄົນ ຄົນປ່ຽນໃຈ ຄືເພິ່ນວ່າແລ້ວແຫຼະນີ້. ເອົາ ແມ່ນເບິດເລີຍ. ເອົາ ເຈົ້າເອົາໄປ ເຂົ້າໄປແບກໄວ້ໃຫ້ເພິ່ນກໍໄດ້. ໂອ້ຍ ໄອຢູ່ກໍຍັງມາເນາະ. ໄດ້ບໍ່? ໄດ້ຊິຊ່ອຍບໍ່? ບໍ່ ຂ້ອຍຊິຊ່ອຍຍົກໄປທັງໝົດ. ເອົາ ລອງເບິ່ງກັນເດີ. ພໍດີໃຫ້ອັນສາວບຸນເປັນກ້ອງໃຫ້ເນາະ. ອັນແມ່ເຈົ້າ ອັນນີ້ກໍໄດ້ ໄດ້ຢູ່ດອກໄຂ່ນີ້. ບໍ່ ສາວບຸນ ຄັນເຈົ້າແບກເອງນະ ເອົາເມືອໂລດ. ເອົາໄວ້ ເອົາໄວ້ຫັ້ນກ່ອນກໍໄດ້ວ່າພັດ. ເອີ ລືມເລີຍເດ້. ດຽວຈັ່ງ ຄັນເຈົ້າແບກໄດ້ ເຈົ້າເອົາເລີຍໂຕນັ້ນນະ. ສາວບຸນ ເຈົ້າແບກໄດ້ ເຈົ້າເອົາເລີຍໂຕນັ້ນນະ. ໂອ້ ເລື່ອງເຂົ້ານີ້ເນາະ. ໄປ ດຽວນະ ແບກອັນນີ້ລະ. ໄປເນາະ ຮ້ອນແທ້ນີ້ເນາະ. ປ້າ ມື້ນີ້ຕັ້ງແດດອີ່ຫຼີເນາະ. ມື້ວານນີ້ຍັງວ່າຄຶ້ມແດ່. ແດດແຮງມື້ນີ້ນີ້. ເອົາ ເຕັງລຽງກັນຫັ້ນລະ. ໂອ້ຍ ໄອຢູ່ເນາະ. ໂອເຄ ເອົາ ເອົາ ນັ່ງຂ້າງໆກັນກ່ອນກໍໄດ້ ດຽວເບິ່ງນຳກັນກ່ອນ. ເອົາ ເອົາ ນີ້ຊິແມ່ນຫຍັງແຫຼະພີ່ນ້ອງເນາະ. ອັນນີ້ຕາມທີ່ແມ່ເພິ່ນບອກມາເນາະ ໄຂ່ນີ້ສອງແຕະ ໂດຍ ແລ້ວຂະໜົມ ແລ້ວກໍປາກະປ໋ອງພີ່ນ້ອງເນາະ. ອັນນີ້ກໍຊິເປັນເກືອເນາະ ເກືອ. ອັນນີ້ເປັນເນາະ ນ້ຳໄຂ່ເອົາໄວ້ທອດ. ອັນນີ້ນ້ຳຕານ ນ້ຳປາມີຢູ່ສອງຂວດ. ເຮັດມັນ ອັນນີ້ປາແດກສອງ ພິກຫ້າວເນາະ. ເອົາ ອັນນີ້ກໍຊິເປັນມີນີ້ແຫຼະພີ່ນ້ອງ ສອງແກັດເນາະ. ໂອເຄ ເອົາ ອັນນັ້ນເນາະ ເຫິງເຕີບຢູ່ດອກບາດນີ້ເນາະ. ໂດຍ. ສ່ຳກິນຊື່ໆນະ. ໄອ້ດອກທາງອັນລະເນາະ ທາງເດັກນ້ອຍກໍຄືເວົ້າຫັ້ນແຫຼະພີ່ນ້ອງ ຍັງບໍ່ຈັກອີໂນ່ອີເນ່ຫຍັງ. ແມ່ນ. ມີແຕ່ວ່າເຮົາກໍຄອຍບອກຄອຍສອນເອົາຫັ້ນແຫຼະ ໄປອອກຖະໜົນຫົນທາງເນາະ ລົດລາງ ລະມັດລະວັງ ບອກທາງເຂົາເຈົ້າ. ເອົາ ດີລະ ອັນນີ້ກໍ ເດ້ ບາດນີ້ເຮົາ ເອົາ ມີຫຼາຍຖົງແທ້ ໂພດແລ້ວເນາະ. ຈົກຫຼາຍຖົງຫຼາຍ ສາວພົນແນມຢູ່. ເອົາ ອັນນີ້ ເງິນຈຳນວນທີ່ຍັງເຫຼືອຈາກຊື້ແນວຢູ່ແນວກິນແມ່ນເບິດນີ້ແຫຼະພີ່ນ້ອງເນາະ. ເຂົ້າສານນີ້ກໍ 700,000 ປາຍ 750,000 ສອງສອບກໍລ້ານປາຍເນາະ ລ້ານສີ່. ໂດຍ. ຊື້ເຄື່ອງຂອງນີ້ກໍເບິດໄປ 700,000 ປາຍ 600,000 ປາຍພຸ້ນແຫຼະເນາະ ລ້ານປາຍ. ອັນນີ້ກໍເຫຼືອຢູ່ 500,000 ກີບເນາະ. ອ້າວ ແລ້ວແຕ່ຊຸມເຈົ້າຊິຈັດແຈງເອົາເອງເດີ ອັນນີ້ເດີ. ໃຫ້ເພິ່ນຖືກໍໄດ້. ທາງນ້ອງເມກ ໂອເຄເນາະ. ເອົາລະເນາະ ແມ່ນໂລດກໍໄດ້. ແລ້ວແຕ່ພີ່ນ້ອງເນາະ ເລືອກເສັ້ນທາງ ເລືອກໃຫ້ຖືກກໍຄືໝານ ເລືອກໃຫ້ຜິດກໍຄືຊວຍ. ໂດຍ. ຖ້າເລືອກແນວກິນແຊບກໍຄືອະລ່ອຍ ຄືເພິ່ນວ່າແຫຼະເນາະ ຖ້າບໍ່ກິນກໍບໍ່ອີ່ມ. ໂອ້ຍເນາະ. ເອົາ ມີແຕ່ວ່າຫັ້ນແຫຼະ ໃຫ້ທາງບ່າວພັດ ອັນນ່າ ທາງນີ້ແຫຼະ ທາງນ້ອງເມກ ອັນສາວເມກເນາະ ຝາກຂອບອົກຂອບໃຈທາງແມ່. ເບິ່ງ ຂໍອະນຸຍາດພີ່ລູກພັກຊື່ກ່ອນ. ຊື່ກ້ອງ ຈັນສີມາເດີ. ໂດຍ ທາງແມ່ກ້ອງເດີ ແມ່ກ້ອງ ຈັນສີມາ. ແມ່ກ້ອງ ຈັນສີມາເນາະ. ໂດຍ ນັ້ນແຫຼະເນາະ. ສະບາຍດີເດີແມ່ເດີ. ນີ້ກະຄອບຄົວທາງບ່າວພັດ ແລະກະສາວເມກເນາະ ພ້ອມດ້ວຍຄອບຄົວ ທີ່ແມ່ເປັນ ທີ່ວ່າໄດ້ລືມ ແມ່ໄດ້ມີນ້ຳຈິດນ້ຳໃຈເນາະ ມາທາງຄອບຄົວທາງບ່າວພັດ ແລະກະສາວເມກ ແມ່ກ້ອງ ກ້ອງຫຍັງເກາະ ບ່າວຊຽງ? ຈັນສີມາ. ແມ່ກ້ອງ ຈັນສີມາເນາະ. ລູກກະຝາກຂອບມົກຂອບໃຈ ຝາກຂອບບຸນຂອບຄຸນແມ່ຫຼາຍໆເດີແມ່ເດີ. ຂໍໃຫ້ແມ່ຢູ່ດີມີແຮງ ໃຫ້ສຸຂະພາບເຂັ້ມແຂງຕະຫຼອດໄປເດີແມ່ເດີ ທີ່ມອງເຫັນຄອບຄົວຂອງເຮົາລຳບາກ ແລະ ທຸກຍາກໃນຕອນນີ້ ກໍຂໍໃຫ້ແມ່ຢູ່ດີມີແຮງເດີ. ສາທຸເດີແມ່ເດີ. ໂດຍ ເອົາ ອັນນັ້ນເນາະ ກະໃຈເຢັນໆເນາະ ເລືອກທາງ ຍັງມີເວລາທີ່ໃຫ້ເຮົາຄິດຫຼາຍຢູ່ດອກ. ໂດຍ. ເຮັດຈັ່ງໃດພີ່ນ້ອງເອີຍ ວ່າເຮົາກໍບໍ່ຢາກໃຫ້ມັນ ຖ້າຄອບຄົວມັນເລີ່ມອອກແຕກມາຊີ້ແຫຼະ ມັນຊິເຂົ້າມາແລ້ວມັນຍາກ ຖ້າມັນແຕກອອກໄປ. ແຕ່ວ່າກໍຄ່ອຍຄິດຄ່ອຍບຳເພັນເອົາຫັ້ນແຫຼະເນາະ. ໄປ ຈັ່ງໃດກໍຕາມແຕ່ບາດນີ້ເນາະ ບໍ່ຊຽງກໍຊິໄດ້ເດີນທາງເມືອກ່ອນແລ້ວບາດນີ້ເນາະ. ເອົາ ຢູ່ດີມີແຮງເດີ. ໂດຍ ໂດຍ ບ່າວຊຽງ. ເອົາ ຫຼາຍໆເດີ ບ່າວຊຽງເອີຍ. ຈັ່ງຊັ້ນກະຂໍສົ່ງມາບ່າວຊຽງໂຮດກ່ອນເດີ ບ່າວຊຽງເອີຍ. ອ້າວ ບາດນີ້ ເຮັດໄດ້ຊະນີ້ເນາະ. ເອົາມືນີ້ກໍໄດ້ເນາະ. ເດີ ບ່າວຊຽງເອີຍ ປີໃໝ່ປີເໝືອນ ຂໍໃຫ້ຢູ່ດີມີແຮງເດີ ບ່າວຊຽງເດີ. ຄວາມເຈັບຢ່າໄດ້ ຄວາມໄຂ້ຢ່າຊິມີ ໄປທາງໃດມາທາງໃດ ຂໍໃຫ້ປອດໄພທຸກສິ່ງທຸກຢ່າງເດີ ບ່າວຊຽງເດີ. ທາງດ້ານຄອບຄົວເຮືອນຊານ ຫາເງິນຫາຄຳເດີ ບ່າວຊຽງ ໃຫ້ໂຊກໃຫ້ລາບ. ໂດຍ ສາທຸເນາະ. ຂໍຜູກແຂນແດ່ເດີ ບ່າວຊຽງເດີ ບ່າວຊຽງເອີຍ. ຜູກເບິ່ງຊ້າຍໃຫ້ຄວັນມາ ຜູກເບິ່ງຂວາໃຫ້ຄວັນຢູ່ ອົມກະແຈເຫຼັກໃຫ້ເຈົ້າໃສ່ກະແຈທອງ ອົມໝໍ້ງອງໃຫ້ເຈົ້າໃສ່ກະແຈແກ້ວ ຜູກແລ້ວໃຫ້ໝັ້ນຍືນ ໝັ້ນຍືນເດີ ບ່າວຊຽງເດີ. ໂດຍ ສາທຸເນາະ. ຂອບອົກຂອບໃຈຫຼາຍໆເດີ ບ່າວຊຽງ ທີ່ເປັນສະພານບຸນໃຫ້ບ່າວພັດໃນຄັ້ງນີ້. ໂດຍ ບໍ່ເປັນຫຍັງເນາະ. ສຸກສັນວັນປີໃໝ່ພີ່ນ້ອງເນາະ. ໂດຍ ໃຫ້ມີແຕ່ແນວດີໆຫັ້ນແຫຼະເນາະ ບໍ່ມີຢາກໃຫ້ແນວຂັດແນວຂ້ອງ ຢາກໃຫ້ລາບລື່ນຫັ້ນແຫຼະເນາະ ທຸກຄອບຄົວ ທຸກອາຊີບ ທຸກວຽກງານການເນາະ. ໄປ ຈັ່ງໃດກໍຕາມແຕ່ເດີ ຍິ້ມເຂົ້າໄວ້ ສູ້ເຂົ້າໄວ້ ດຽວກໍຜ່ານພົ້ນໄປພີ່ນ້ອງເອີຍ. ໂດຍ ຕາມນັ້ນແຫຼະເນາະ. ເອົາ ບໍ່ຊຽງກໍຊິໄດ້ລ່ຳລາເລີຍແຫຼະພີ່ນ້ອງເອີຍເນາະ ຊິໄດ້ເດີນທາງກ່ອນບາດນີ້ເນາະ. ຄລິບນີ້ກໍນີ້ແຫຼະເນາະ ຂອບອົກຂອບໃຈ ຂອບບຸນຂອບຄຸນທາງແມ່ໃຈດີຫຼາຍໆເນາະ ພ້ອມຄອບຄົວຢູ່ທາງຕ່າງປະເທດແຫຼະພີ່ນ້ອງເນາະ ທີ່ໄດ້ມີນ້ຳຈິດນ້ຳໃຈ ມອບແນວຢູ່ແນວກິນມາໃຫ້ທາງນ້ອງໆ ລູກໆນີ້ແຫຼະພີ່ນ້ອງເນາະ. ໄດ້ມອບໄດ້ເຖິງແລ້ວ ບັດນີ້ກໍນີ້ແຫຼະເນາະ ຈັ່ງໃດກໍຂໍໃຫ້ກັບຫາຄືນທາງ ແມ່ ແລ້ວກະທາງພໍ່ເນາະ ພ້ອມຄອບຄົວທີ່ໄດ້ຮັບໄດ້ຊົມ ແລະ ເບິ່ງແຍງ ຂໍໃຫ້ຢູ່ເຢັນເປັນສຸກ ສຸກກາຍສຸກໃຈເດີເນາະ ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີ ເຮັງໆ ປັງໆ ເນາະ ທຸລະກິດການງານ ການຄ້າການຂາຍເນາະ ສາທຸ ສາທຸ ອັນໃດເດີ ກັບກ່ອນບັດນີ້ເດີ ໂດຍ ເອົາ ສະບາຍດີເນາະ ສະບາຍດີ ຢູ່ດີມີແຮງປີໃໝ່ເນາະ ໄປ ບັດນີ້ຈັດແຈງມ້ຽນເດີ ຊຸມເຈົ້າເດີ ເນາະ ໂອເຄ ຂອບໃຈທາງສາວຝົນນຳເນາະ ໂອ້ ພີ່ນ້ອງ ສະບາຍດີ ສົ່ງທ້າຍເລີຍເນາະ ສົ່ງພໍ່ຊຽງ ອ້າວ ບາດນີ້ ຢູ່ມາແຕ່ເຮືອນຮ້ອນໝົດເລີຍ ເຮັດແນວໃດຊະບາດນີ້ເນາະ ເອົາ ສາວພັດ ເອົາ ລົບກວນອີກແດ່ຊະ ເອົາ ເອົາມືກໍໄດ້ເນາະ ໂດຍ ຂໍອະນຸຍາດນຳເດີພີ່ນ້ອງເອີຍ ສາທຸ ເດີ ບ່າວຊຽງ ປີໃໝ່ພາໃໝ່ ຂໍໃຫ້ເຈົ້າຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ຂໍໃຫ້ຈະເລີນໃນໜ້າທີ່ການງານ ໄປທາງໃດມາທາງໃດກໍຂໍໃຫ້ເດີນທາງຕະຫຼອດປອດໄພເດີ ສາທຸ ໂດຍ ສາທຸເນາະ ນ້ຳອົບນ້ຳຫອມພີ່ນ້ອງເອີຍເນາະ ນ້ຳຂີ້ໝິ້ນເດືອງອຳລາມຢູ່ເນາະ ຄຳຄູນໄດ໋ນີ້ເນາະ ຄຳຄູນຮຸມຊານ ຫັ້ນແຫຼະເນາະ ຂອບມຸກຂອບໃຈຫຼາຍໆເດີ ໄປ ຫັ້ນແຫຼະເນາະ ເດີນທາງປອດໄພເດີ ບ່າວຊຽງເດີ ໂດຍໆ ໄປ ຫັ້ນແຫຼະເນາະ ສະບາຍດີປີໃໝ່ເນາະ ເອົາ ເບິ່ງແຍງກັນເດີ ປ້າເນາະ ຜູ້ທາງນັ້ນເນາະ ຄືງຽບແທ້ສະທາງນັ້ນ ໂຊກະໂລດຊຸມເຈົ້າບັດນີ້ ເອົາ ຕາມນັ້ນລະພີ່ນ້ອງເອີຍເນາະ ກະເລື່ອງລາວເນາະ ໂອ້ຍ ພີ່ນ້ອງເອີຍ ຄັນເຮົາຊິເວົ້າຫຼາຍມັນກະຍາວ ມີແຕ່ວ່າກະແລ້ວແຕ່ເນາະ ຊີວິດຄົນເຮົາເລືອກເກີດບໍ່ໄດ້ພີ່ນ້ອງເອີຍ ແຕ່ວ່າເລືອກໃນທາງທີ່ຖືກຕ້ອງນີ້ກະໄດ້ເດ້ເນາະ ໄປເນາະ ມັນແດດພີ່ນ້ອງເນາະ ມີແຕ່ວ່າທາງບ່າວຊຽງກະຊິໄດ້ລ່ຳລາພໍ່ແມ່ພີ່ນ້ອງໄປອີກຄືເກົ່າຄືເດີມເດີພີ່ນ້ອງເດີເນາະ ຂອບມຸກຂອບໃຈ ຂອບບຸນຂອບຄຸນທາງແມ່ກັບພໍ່ຫຼາຍໆເນາະ ຢູ່ທາງຕ່າງປະເທດພ້ອມຄອບຄົວ ແລ້ວກະພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ຢູ່ດີມີແຮງລ່ຳລວຍ ສຸກກາຍສຸກໃຈເດີພີ່ນ້ອງເດີເນາະ ຄລິບນີ້ ບາຍບາຍເດີພີ່ນ້ອງເດີ ສະບາຍດີ.